ການກໍ່ສ້າງ ສັດທາຍາດໂຍມ ຜູ້ໃດຢາກຊ່ອຍໂມທະນາໂລຊິງ ຈະເລີນພອນເດີ. ເອີ ເຂົາວ່າວາງເຄື່ອງແຫ້ງ ເອົາເຫຼັກນ້ອຍກໍໄດ້ ບໍ່ຊັ້ນກໍເອົາເຫຼັກສອງກໍໄດ້. ສະບາຍດີຍາດໂຍມ ມຸງຫຼັງຄາກຸຕິ ເກາະອອກຢູ່ທາງລຸ່ມ ສວຍງາມເດີ ສັດທາຍາດໂຍມເດີ. ຊື້ເຫຼັກມາຕັດຫຼັງຄາ ຢາກສຳເລັດເດີ ສັດທາຍາດໂຍມ ງາມ ງາມ ຖືວ່າແລ້ວເດ້ນີ້ ການດຳເນີນວຽກງານການກໍ່ສ້າງພາຍໃນວັດພູສະແກ້ວກະຄືບໜ້າເນາະ ສັດທາຍາດໂຍມ. ຜູ້ໃດຢາກເປັນເຈົ້າພາບເຈົ້າສັດທາໂລຊິງຊ່ວຍເຫຼືອພໍ່ແມ່ຄູບາອາຈານ ກໍຈະເລີນພອນເດີ ສັດທາຍາດໂຍມເນາະ. ການທາສີ ຫຼື ບູລະນະກະສວຍງາມ. ເຮັດວຽກສອງມື້ເນາະ. ເພິ່ນໃຫ້ຕົວເດັດແລ້ວວານນີ້ຮະ ຈອດເຫຼັກວານນີ້ ມື້ນີ້ລະຈອດມຸງເລີຍ. ເຄິ່ງມື້ ແມ່ນໆ ເດ້ ຈະເລີນພອນສັດທາໂຍມ. ໂອ້ ອັນນີ້ຄົນງານເດ້ນີ້ ຂອງຕຸ້ຍເນາະ ເພິ່ນມາຊ່ວຍເຫຼືອ ສ້າງສາພັດທະນາ ວັດວາອາຮາມ ຕັດອອກ. ນີ້ຄືຫ້ອງສອງເດີ ສັດທາຍາດໂຍມເນາະ ທີ່ທາສີໃໝ່. ອັນນີ້ກະກຳລັງເຮັດ. ໂອ້ ແດດແຮງມື້ນີ້ ຫົວໜ້າຊ່າງເພິ່ນຈົນຮ້ອນ. ບໍ່ ໄດ້ຕໍ່ຫຼັງຄາອີກ ສັດທາຍາດໂຍມ ຕໍ່ອອກໄປນອກອີກ ກໍຖືວ່າງາມ ເພື່ອກັນຝົນ ຝົນກໍຊິບໍ່ປຽກແລ້ວ ສັດທາຍາດໂຍມ ມື້ນີ້ເນາະ ສະຖານທີ່ນີ້ ຕົວເກົ່າຕົວນີ້ຕໍ່ອອກອີກ ເພື່ອກະກຽມງານ ສັດທາຍາດໂຍມມາຫຼາຍຢູ່ໃນຊ່ວງບຸນຫໍ່ເຂົ້າດັບ ເຂົ້າດັບດິນນີ້ ກໍຈະໄດ້ພັກໄດ້ເຊົາ ຖືວ່າງາມເດີ ສັດທາຍາດໂຍມເນາະ.